ອ້ ພີ່ນ້ອງເອີຍ ໂອ້ ເພື່ອຊິຮອດພຸ້ນ ຍັງບໍ່ທັນເຄິ່ງຕອນນີ້. ບ່ອນນີ້ເຄີຍມານອນປີກາຍນີ້. ໂອ້ ນີ້ຄືເພິ່ນມາເລີຍນີ້ ເດົາເອົາພີ່ນ້ອງວ່າເພິ່ນໄດ້ຫຍັງນີ້. ນີ້ ເຕັມໝໍ້ ສົມມາເປັນນາຍພານອີ່ຫຼີ. ຈັກປີແລ້ວອາຍຸເຈົ້າຕອນນີ້? 25. 25 ປີ. ໂອ້ ຍັງເອາະໆຢູ່. ເອົາບໍ່ ຜູ້ສາວຕິດຕໍ່ໃຫ້ນີ້. ບໍ່ ບໍ່ ບໍ່ວົນ. ບໍ່ວົນບໍ່? ສະບາຍດີພີ່ນ້ອງ ສະບາຍດີພີ່ນ້ອງ. ນີ້ 2 ໂມງປາຍ ເຂົ້າປ່າຫາຢູ່ຫາກິນ ສີ່ຄົນມື້ນີ້ ທາງເພຫຼາຍ ຝົນຕົກໜັກ ແລ້ວກໍບັນທຸກໜັກອີກບັດນີ້. ບໍ່ເລາະ ສະບາຍດີບໍ່ເລາະ? ສະບາຍດີ. ດົນແລ້ວເນາະ. ດົນແລ້ວໄດ້ເຂົ້າປ່າ. ມັນກໍຮອດປີແລ້ວບໍ່ຈັກເນາະ. ຮອດປີແລ້ວ. ແຕ່ເອົາເມຍເພິ່ນບໍ່ໄດ້ເຂົ້າປ່າເດ້. ດົນແລ້ວ ດົນແລ້ວບໍ່ໄດ້ເຂົ້າປ່າ. ບໍ່ເດືອນເອົາໄຖໄປໄວ ແລ້ວກໍເອົາເຮືອມາ. ເຮືອທີ່ຈິງເຮົາຢືມລຳໜຶ່ງ ແຕ່ວ່າໜ້າຈະເຂົາບໍ່ໃຫ້ ກໍເລີຍມາໄດ້ອີກລຳນີ້. ມາສີ່ຄົນ ມາກັບສ່ຽວຄືເກົ່າແຫຼະ ບໍ່ເລາະບໍ່ເດືອນ. ສະບາຍດີບໍ່ເດືອນ. ສະບາຍດີພີ່ນ້ອງ ສະບາຍດີ. ເດືອນ 10 ວັນທີ 1 ອີກ 2 ເດືອນກໍຈະເປັນ 2026 ອີກພີ່ນ້ອງເອີຍ. ແນວໃດກໍກ່ອນອື່ນໃຫ້ FC ຢູ່ດີມີແຮງ ຂໍໃຫ້ໄດ້ເງິນເດືອນຫຼາຍກວ່າເກົ່າເດີ ພໍ່ແມ່ພີ່ນ້ອງພາຍໃນ ແລະ ຕ່າງປະເທດ. ບໍ່ເປັນໄຂ້ເຊົາເລີຍບໍ່? ຍັງ ແຕ່ວ່າບໍ່ມີຄລິບລົງ. ຫຼັກໆກໍຄືເປັນເດືອນແລ້ວບໍ່ໄດ້ກິນກະຮອກ ຢາກກິນກະຮອກ. ອັນນີ້ວັງທາງໜ້ານີ້ ວັງທາງໜ້າບ່ອນເຮົານຳຫາສົບມື້ນັ້ນ. ພູທີ່ເຮົາຈະຂຶ້ນໄປມື້ນີ້ ພູນີ້ແຫຼະນີ້. ມັນມີທາງຂຶ້ນສາມບ່ອນ ບ່ອນນີ້ ໝ່ອງນີ້ ແລ້ວກໍພູຢູ່ພຸ້ນ. ເຮົາຊິຂຶ້ນທາງໃຕ້ສຸດມື້ນີ້ນັ້ນ. ບ່ອນຫາກິນມັນສະບາຍເລີຍ ແຕ່ພີ້ຈົນຮອດພູສຸດນີ້ເລີຍ. ຍາກແຕ່ຕອນຂຶ້ນຕອນລົງ ແຕ່ວ່າຮອດພຸ້ນແລ້ວສະບາຍ. ຄືປີກາຍນີ້ ຖ້າໃຜຈື່ນະ ບໍ່ຮຽງເຄີຍໄປ ໄປນຳໝູ່ປີກາຍນີ້ນະ ເຄີຍຂຶ້ນໄປພູແຫ່ງນີ້ແຫຼະ ປີກາຍນີ້ ໄປນອນສາມຄືນບໍ່ ຫຼື ສີ່ຄືນນີ້ແຫຼະ ໄປແປດຄົນ ມີທັງທີມງານບ້ານລອຍນ້ຳ. ຈຸດນີ້ກໍຄືຈຸດເກີດເຫດຂອງບໍ່ເບື້ອຍ ແລ້ວກໍຜູ້ເສຍຊີວິດຕອນນັ້ນນະ ກໍບ່ອນນີ້ແຫຼະເກີດເຫດ. ໃກ້ນັ້ນແຫຼະ ບໍ່ຮຽງເພິ່ນລົງມາແລ້ວ ເກືອບຊິຮອດ 2 ເດືອນແລ້ວນະ ເດືອນກວ່າໆແລ້ວ ແລ້ວກໍບໍ່ໄດ້ຜ່ານມາຈຸດນີ້ເລີຍ. ກັງຫັນຕອນນີ້ກໍເກືອບແລ້ວໆແລ້ວນະ. ແຖວນີ້ມັນຫາກິນງ່າຍ ຕັ້ງແຕ່ຊົນພີ້ຈົນຮອດຊົນນີ້ນີ້ ໄປທາງໃດກໍໄດ້ເບິດ. ແຕ່ວ່າຕອນຂຶ້ນນີ້ກໍຄ່ອນຂ້າງຈະຍາກຢູ່ ເພື່ອໄປຮອດກໍພໍດີມືດຄ່ຳພຸ້ນແຫຼະ. ຕອນນີ້ 3 ໂມງແລ້ວ 3 ໂມງ 45 ນາທີ ຫາກໍຮອດບ່ອນຈອດເຮືອ. ໂອ້ ອາກາດນິ່ງຄັກເລີຍມື້ນີ້ ຫາກໍເຫັນແດດ ຝົນບໍ່ຕົກເບິດມື້ມື້ນີ້ ຕົກຫ້າຫົກມື້ ເຈັດມື້ພຸ້ນ. ຂອງເຂົາເຈົ້ານີ້ ໜ້າຈະປະມານສາມຫຼືສີ່ຄົນນີ້ແຫຼະ ມີໄຮ່ນານຳ. ຕອນນີ້ມັນຂຶ້ນມາເປັນພັກທີສອງ ມັນເປັນພັກອັນເຮົາຂຶ້ນມາ ແລະຮອດນີ້ກໍຈາກເຊນີ້ກໍເຄິ່ງຫຼັກແລ້ວໃດ໋ ແນມຄືໃກ້ໆລົດເຊ ແຕ່ວ່າຍ່າງມານີ້ ໂອ້ ຈົນໃຈຊິຂາດ. ຄ່ອຍຂຶ້ນຕໍ່ ຄິດວ່າຮອດພຸ້ນກະມືດຄ່ຳກະຢ່າມັນພີ່ນ້ອງເອີຍ. ໂອ້ ຍຸງນີ້ ມືດຄ່ຳກະໄປການເອົາ ແລ້ວກະການກົບ ແລ້ວກະລັດມື້ອື່ນເຊົ້າພຸ້ນແຫຼະ ເພາະບໍ່ຮຽງກະຂຶ້ນມາແຕ່ພຸ້ນກະຮອດພີ້ກະ 2 ໂມງຍັງແລ້ວ. ພັກຜ່ອນໜ້ອຍໜຶ່ງແລ້ວກະລຸຍຕໍ່ ພັກຜ່ອນໜ້ອຍໜຶ່ງລຸຍຕໍ່ເລີຍ. ບໍ່ເດີນບໍ່ເລາະ. ໂອ້ ພີ່ນ້ອງເອີຍ ໂອ້ ເພື່ອຊິຮອດພຸ້ນ ຍັງບໍ່ທັນເຄິ່ງຕອນນີ້. ທາງກໍມື່ນເດ້. ປີນຂຶ້ນຜາ. ພາກັນພັກຜ່ອນອີກບັດນີ້ ບ່ອນທີສອງ ທີສາມ ທີສອງເນາະ. ແມ່ນ. ສອງບ່ອນແລ້ວ ຖືວ່າແຕ່ກ່ອນນະ ຊ່ຳນີ້ຫ້າເທື່ອແລ້ວໄດ້ພັກຜ່ອນ. ອັນນີ້ຂຶ້ນມາຍາມຝົນໄຄແດ່ ແຕ່ວ່າເຫື່ອແຕກຄືເກົ່າແຕ່ລະຄົນ. ເຮັດມື້ນີ້ຈະແວ່ເຮັດຫຍັງຢູ່ເມືອງ? ໄປເມືອງ. ໄປຫາຜູ້ສາວເກົ່າ. ນ້ອຍບັດ ເຫັນຢູ່ລາວໄປມື້ເຊົ້າ. ນັ້ນນີ້ນະ ວັງນີ້ໂລດນີ້ ມີແຕ່ຖ່ານກິນໜໍ່ໄມ້ ຈຶ່ງລຸ່ມຫ້ອຍໝູ່ຖອກຂ້າມທາງ. ຄັນບໍ່ໄດ້ເຈີຄົນອື່ນຂຶ້ນນີ້ ໜ້າຈະມີລຸ້ນໄດ້ສັດນີ້ ແຕ່ວ່າມັນກໍວ່າບໍ່ໄດ້ນະ ມັນຂຶ້ນກັບໝານໃຜໝານມັນ. ຄັນວ່າໂຊກໝານເຮົາ ເຮົາກໍໄດ້ ໂຊກໃຜໂຊກລາວນີ້. ມີແຕ່ນາຍພານເບິດສີ່ຄົນ. ຈັກຄົນ ຈັກໂມງແລ້ວຕອນນີ້? ອໍ 5 ໂມງກັບອີກ 5 ໂມງຍັງນະ 4 ໂມງ 46 ແລ້ວ. ຄ່ຳແນ່ນອນຮອດພຸ້ນ ຍັງບໍ່ເຄິ່ງເດ້ເນາະ. ຍັງ. ໂຫດທາງໜ້າ. ພັກຜ່ອນສອງເທື່ອ ແລ້ວກໍໄປຕໍ່ບັດນີ້. ບໍ່ໄຫວແຮງເລີຍພີ່ນ້ອງເອີຍ ດົນໆຂຶ້ນມາເທື່ອໜຶ່ງ ມັນສັ່ນ ເຮົາແນມຄືບໍ່ໄດ້ໄກປານໃດເດ້ ເຮົາຍັງໄປນະ ປ້າ ໄກອີ່ຫຼີ. ເປັນພັກສຸດທ້າຍ ແລ້ວກະຍ່າງຕາມພຽງ ກໍຄືຮອດບ່ອນນອນເຮົາເລີຍ. ນອນພຸ້ນລະ ຢູ່ພະລັນຫີນໃຫຍ່ພຸ້ນລະ ເພາະເອົາຜ້າບັດມາ ສາມເທື່ອແລ້ວ. ຍ່າງຜ່ານນັ້ນ ໂອ້ ຮອຍໝູ່ຮອຍພານ ຮອຍໝູ່ຮອຍພານ ຂ້າມທາງ ກິນໜໍ່ໄມ້ ເຈີນະແມ່ຕອນແລງ ໃນການກາງຄືນ. ຕອນນີ້ຍ່າງມາຮອດພຽງແລ້ວ ມີແຕ່ຫາບ່ອນພັກ. ທຸກຄົນໄດ້ຍິນສຽງນ້ຳບໍ່? ໄດ້ຍິນສຽງນ້ຳຕົກ ນ້ຳໄຫຼ ແລ້ວກໍໄດ້ຍິນສຽງເຂົາເຈົ້າພ້ອມ. ບໍ່ຮູ້ຄົນບ້ານໃດ ພວກນົກ ນົກກິນແມງເມົາເດ້. ບໍ່ຮູ້ທີມງານບ້ານໃດເຂົາຂຶ້ນມາ ແລ້ວກໍເຈີເຂົາແຫຼະ. ເມື່ອຍພີ່ນ້ອງເອີຍ ດົນແລ້ວບໍ່ໄດ້ຂຶ້ນປ່າ. ເບິດບ່ອນຫາຢູ່ຫາກິນ ບ່ອນນີ້ແຫຼະຖືວ່າສູງສຸດນະ ສູງອີ່ຫຼີຫຼໍ. ຍ່າງມາແຕ່ບ້ານ 2 ໂມງປາຍມາຮອດພີ້ 5 ໂມງປາຍ ພໍດີຄ່ຳ. ໂອ້ ສະບາຍເນາະ ໂອ້ຍ. ເຂົາເຈົ້າມາຮອດກ່ອນແລ້ວ. ບ່ອນນີ້ເຄີຍມານອນປີກາຍນີ້. ໂອ້ ໂອ້ ລົມຄັກອີ່ຫຼີພີ່ນ້ອງເອີຍ. ໂອ້ ກອງແຕກເບິດບໍ່ຈັກນີ້. ໂອ້ ລົມບໍ່ຮອດບ່ອນ ຄຶ່ງຢ້ານອຸປະກອນມີບັນຫາ ກໍເລີຍບໍ່ແຜ່. ສະບາຍດີນາຍພານ ໄດ້ບໍ່? ຊຸມພອມໄດ້ບໍ່? ຂຶ້ນມາແຕ່ມື້ໃດ? ບໍ່ແມ່ນເນາະ ອັນນີ້ຄົນປ່າເນາະ. ຂຶ້ນມາແຕ່ມື້ໃດຫຳ? ຂຶ້ນມາແຕ່ວານນີ້. ໄດ້ບໍ່? ຮະ? ໄດ້ບໍ່ສັດໃຫຍ່? ບໍ່ມີ. ໄດ້ແຕ່ກະຮອກນີ້? ໄດ້ແຕ່ກະຮອກ. ມາສາມຄົນນີ້? ມາໄດ້ສາມຄົນອ້າຍນ້ອງ. ໂອ້ ມື້ໃດກັບ? ໂອ້ ແລ້ວຍັງມື້ດຽວ ບາງເທື່ອກໍມື້ອື່ນ ບາງເທື່ອກໍມື້ຮື. ເຫັນຢູ່ບໍ່ໝູ່ປ່າ ພານເຫັນບໍ່ ຫຼືບໍ່ເຫັນເລີຍ? ເຫັນຢູ່. ເຫັນເທົ່າໃດ? ເທົ່ານີ້ແລ້ວ. ຫຼາຍບໍ່? ກໍຫຼາຍແລ້ວ ແຕ່ບໍ່ໄດ້ຍິງ. ເອົາ ຄືບໍ່ຍິງ? ເອົ້າ ມັນກໍໜີແລ້ວ ມັນບໍ່ທັນໄດ້ຍິງເນາະ. ມັນກິນໝາກກະບົກບໍ່? ມັນຫາກິນໝາກກະບົກ ບາງເທື່ອມັນກິນໜໍ່ໄມ້. ໂດຍ ໂດຍ ໂດຍ. ປີກາຍນີ້ກໍມາພໍ້ຄົນໃນບ້ານເພິ່ນນັ້ນແຫຼະ ສາມຄົນເປັນແປດ. ປີນີ້ກໍມາພໍ້ຄົນບ້ານເພິ່ນອີກສາມຄົນເປັນເຈັດປີນີ້. ປ້າ ລົມພີ່ນ້ອງ ໂອ້ ໄຂ່ເລີຍນີ້. ອ້າ ເມື່ອຍພີ່ນ້ອງເອີຍ ມາຮອດພໍດີຄ່ຳເລີຍ. ເບິ່ງນ້ອຍໆນີ້ອາຍຸປະມານ 10 11 ປີນີ້ຂຶ້ນໄວເສີຍ. ຍໍແບັດຢູ່ ຍໍລົນ. ນີ້ຄືເພິ່ນມາເລີຍນີ້ ເດົາເອົາພີ່ນ້ອງວ່າເພິ່ນໄດ້ຫຍັງນີ້. ນີ້ ໂອ້ ເກັ່ງອີ່ຫຼີ ສາມອ້າຍນ້ອງນີ້. ນີ້ແຫຼະນາຍພານໃຫຍ່ ເບິ່ງຄົນແລ້ວກໍເປັນຕາຢ້ານແລ້ວນີ້. ນ້ອງເພິ່ນ ສາມອ້າຍນ້ອງເລີຍນີ້. ນີ້ເພິ່ນໄດ້ພີ່ນ້ອງນີ້. ຕອນນີ້ນາຍພານສາມຄົນ ເພິ່ນມີກະຮອກນ້ອຍສອງໂຕ ແລ້ວກະກະຮອກໝໍ້ໂຕໜຶ່ງ ເພິ່ນເຮັດສູ່ກິນ. ຮອກໝໍ້ເພິ່ນເມືອບ້ານແລ້ວ ແຕ່ວ່າຮອກນ້ອຍເພິ່ນກຳລັງຄົວ. ເປັນໃດບໍ່ ເລາະຫາການບໍ່ຈັກໜ້ອຍນີ້? ຈັກແຫຼະ. ເມື່ອຍບໍ່? ໂອ້ ດົນແລ້ວບໍ່ ບໍ່ໄດ້ຂຶ້ນປ່າ ບໍ່ໄດ້ຂຶ້ນພູ ເປັນປີແລ້ວ. ຫາກໍໄດ້ລູກໜຶ່ງ ຍັງບໍ່ໄດ້ຢ້ານນຳ. ຂຶ້ນນັ້ນເນາະ ສັ່ນແຮງອີ່ຫຼີ. ບໍ່ເດືອນນັ້ນເປັນໃດ ເຊົາເຈັບແລ້ວບໍ່ ຂຶ້ນນີ້ນະ? ຍັງເລີຍນີ້ ຍັງເຈັບ. ໂອ້ ມາຮອດບັດນານແລ້ວເນາະ. ແມ່ນ ມາຮອດແລ້ວກະນ້ອງໆເພິ່ນ ສາມນາຍພານໃຫຍ່ນ້ອຍເພິ່ນມາຮອດຄືນທີສອງແລ້ວຄືນນີ້ນະ. ເປັນຈັ່ງໃດຄົນຫຼໍ່? ສ່ຽວຄົນອື່ນລະພາມາແບບມາບ້ານລະມາຫຼິ້ນມາກິນມາມ່ວນ ສ່ຽວບໍ່ຮຽງນະ ເຈີບໍ່ຮຽງ ມາແບບລຸຍຄັກເລີຍບັດນີ້ ຈົນໄປບໍ່ເປັນ. ໂຫດເລີຍເນາະ ເທົ່າທີ່ເຄີຍມາແມ່ນພູນີ້ແຫຼະຍາກອີ່ຫຼີ. ແຕ່ວ່າມື້ອື່ນນີ້ເຫັນໂລດ ມື້ອື່ນກະຮອກບໍ່ຍິງໂລດນະມື້ອື່ນ. ມື້ນີ້ກໍຄືຊິມາຮອດແລ້ວ ມີແຕ່ຊິຫາການແລ້ວບັດນີ້ ໄປຫາຍິງກໍບໍ່ທັນແລ້ວ ເພາະວ່າບໍ່ຮຽງກະພໍດີມື້ເຊົ້ານີ້ພາສາວມອນໄປເມືອງເຊໂປນນະ ໄປເອົາເງິນບໍລິຫານໂຮງຮຽນ ທາງອຳນວຍການເພິ່ນບໍ່ຮູ້ວ່າເປັນແບບໃດນະ ເງິນ ເພາະວ່າທຸກປີເງິນບໍລິຫານໂຮງຮຽນຕ້ອງໄປເອົາ ແລ້ວກະບໍ່ຮຽງກໍພາເພິ່ນໄປເອົາກ່ອນ ແລ້ວກໍໄປຮັບໝູ່ບໍ່ຮຽງ ກໍຄືບໍ່ຕົ້ມ ຕ້ອມ ເພິ່ນມາກົນມັນຢູ່ເມືອງນອງ ແວ່ຫັ້ນແວ່ນີ້ຫຼາຍບ່ອນ ກໍເລີຍມາ ອອກມາປ່າ 2 ໂມງປາຍ ມາຮອດພີ້ກໍພໍດີ ຕອນນີ້ 5 ໂມງ 50 ນາທີ. ພີ່ນ້ອງ ຫາອາບນ້ຳອາບໃນກ່ອນ ແລ້ວກໍກຽມກິນເຂົ້າ ຫາການບັດນີ້. ເຮັດຈັ່ງໃດກິນບໍ່ເດືອນ? ລາບໜຽວ ລາບໜຽວໄດ້ເພິ່ນວ່າ. ປີ້ງກ່ອນ ປີ້ງກ່ອນເພິ່ນ ເອົາສຳເລັດ ໜັງກັບໃນມາຕົ້ມ. ລາບໜຽວຄືສ່ວນຫຼາຍແມ່ນໂຕໜຶ່ງນັ້ນ ເຂົາເຈົ້າເຮັດດິບເລີຍ, ໂຕໜຶ່ງແມ່ນສຸກ ໜັງມັນລວກແບບນີ້ນະ, ແຕ່ວ່າມັນກໍຂຶ້ນກັບເຂົາຊິເຮັດ ເຮັດແນວໃດກໍໄດ້ນະ. ຂໍພັກຜ່ອນກ່ອນພີ່ນ້ອງເອີຍ ເມື່ອຍ. ມື້ວານນີ້ນັ້ນ ອັນຫຍັງກໍຮ່ອນສາຍເບິດມື້ ແລ້ວກໍມື້ນີ້ກໍລຸຍປ່າອີກເບິດມື້. ຫາກໍກິນເຂົ້າເທື່ອດຽວ ກິນຫວ່າງ 2 ໂມງ ປັ່ນໜ້ອຍໜຶ່ງ. ໃຫ້ນ້ອງໜູເພິ່ນເຮັດກ່ອນ ໃຫ້ເພິ່ນເຮັດ. ບ່າວຮຽງກໍໄດ້ນົກ ໄດ້ນົກຍາງໂຕໜຶ່ງຕອນຂຶ້ນມາ. ຕົ້ມເຄື່ອງໃນກັບໜັງ. ເອົາກາເຟມາ 10 ຊອງ ເພາະວ່າສ່ວນຫຼາຍບໍ່ໄດ້ກິນກາເຟ. ບ່າວເລາະນີ້ບໍ່ກິນເດ້ກາເຟ ບໍ່ເດືອນວ່າຄັນເອົາຫຼາຍ ຄັນເອົາມາຊອງໜຶ່ງສອງຊອງນີ້ຍາດກັນ ບ່າວເລາະ. ໃຫ້ນ້ອງໜູປັ່ນ ນ້ອງໜູກິນ. ອາຍຸລາວກໍປະມານ 10 ປີນີ້ແຫຼະ 10 ປີ 11 ແຕ່ເພິ່ນຂຶ້ນມາຕະຫຼອດ. ກໍເກັ່ງອີ່ຫຼີໃດ໋. ຄົນໃນເມືອງສ່ຳນີ້ນະ ເວົ້າແທ້ນີ້ບໍ່ລອດ. ອັນນີ້ແບບເຄີຍ ເພິ່ນເຄີຍນະ ຄືມື້ນັ້ນບ່າວຮຽງກໍຖ່າຍແມ່ເພິ່ນນັ້ນແຫຼະ ມື້ໄປຫາສົບນະ ຫາສົບຄົນຈົມນ້ຳຫັ້ນ ຖ່າຍແມ່ເພິ່ນນະ. ເພິ່ນຢູ່ປ່າ 8 ປີແລ້ວ ແລະລູກເພິ່ນແຕ່ລະຄົນນະເກັ່ງໃດ໋ ຫາຢູ່ຫາກິນ ຍອມຮັບເລີຍຄວາມເກັ່ງແຕ່ລະຄົນ. ອັນນີ້ອ້າຍກົກ ອ້າຍກົກ ໃຜໂຫດມາເດີ ຜູ້ໃດສົນໃຈທັກມາ. ອ້າຍກົກຍັງໂສດ ອ້າຍກົກນັ້ນ ຜູ້ໃດໂສດເອົາໂລດ. ແລ້ວກໍຢູ່ນຳລາວ ຢູ່ປ່ານຳລາວເດ້ ສ້າງແມ່ແຜ່ລູກຢູ່ພີ້ແຫຼະ. ມື້ລະໂຕ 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 ມື້ລະໄວບໍ່ ມື້ລະໂຕນະ. ນີ້ບ່ອນຢູ່ບ່ອນນອນເພິ່ນ ເຂົ້າສານເພິ່ນເອົາມານັ້ນຫຼາຍ ເຂົ້າສານເບິດເພິ່ນແລ້ວ ເພິ່ນຈຶ່ງກັບ ເພາະວ່າເພິ່ນຕັ້ງໃຈມາເຮັດແຫ້ວແບບນີ້ນະ. ນີ້ສາຍແຫ້ວເພິ່ນ ເພິ່ນເຮັດມາຫຼາຍດ່າງແລ້ວ ຂຶ້ນມາແຕ່ລະຄັ້ງນີ້ຫຼາຍມື້ ຈົນເຂົ້ານ້ຳເບິດພຸ້ນແຫຼະ ເອົາມາຫຼາຍໆ. ໂອ້ ເຄື່ອງຂອງເພິ່ນ ມີຫວດ ມີຜ້າຫົ່ມຜ້າຫົ່ມ ເຄື່ອງຂອງເຕັມເບິດນີ້ນະ. ນີ້ຄືວິຖີຊີວິດຂອງເຂົາເຈົ້ານະ ເຂົາເຈົ້າແບບວ່າ ຄືລູກແຕ່ລະຄົນກໍຄຳວ່າເກີດຢູ່ປ່າເບິດ ມັນກະຄຸ້ນເຄີຍກັບການປິ່ນພູປິ່ນຜານະ ຫາຢູ່ຫາກິນແບບນີ້ຖະໜັດ ແລ້ວກໍໄປຄົນດຽວເຂົາກໍບໍ່ຢ້ານ. ພວກນີ້ສ່ຳວ່າເຂົາໃຫຍ່ຢູ່ປ່າເລີຍ. ຜູ້ນີ້ນັ້ນ ອັນນີ້ໄລ່ສູງສຸດໄດ້ 10 ປີ 11 ປີ ບາງເທື່ອບໍ່ຮອດຊ້ຳ. ແຕ່ວ່າຍອມຮັບຄວາມເກັ່ງນະ ເພາະວ່າຄັນຮຽນກັນໜ້າຈະປະມານ ປ.2 ປ.3 ປະມານນີ້ແຫຼະ. ແຕ່ວ່າຂຶ້ນເກັ່ງ ທຽບກັບເຮົານີ້ບໍ່ໄດ້ເລີຍ. ແລ້ວກໍມີຄົນໜຶ່ງອີກຢູ່ແຖວກຽງລີນນະ ທີ່ວ່າຂຶ້ນແບບນີ້ນະ ເກີດມາຢູ່ປ່າເລີຍແຫຼະ ພໍ່ແມ່ກໍພາຫາຢູ່ຫາກິນແບບນີ້ນະ. ເບິ່ງໜຶ່ງກໍໜ້າເປັນຫ່ວງຫັ້ນນະ ເຂົາແບບວ່າບໍ່ມີການສຶກສາ ບໍ່ໄດ້ຮຽນ ບໍ່ໄດ້ມີ ແບບວ່າບໍ່ໄດ້ມີຄວາມຮູ້ຫຍັງ. ແຕ່ວ່າເບິ່ງໜຶ່ງກໍເປັນການເອົາຕົວລອດນະ ແຕ່ວ່າພໍ່ແມ່ເຂົາເຄີຍພາຮຽນ ພາຫາຢູ່ຫາກິນແບບນີ້ ຮຽນເອົາຕົວລອດແບບນີ້ ມັນກໍດີຢ່າງໜຶ່ງນະ. ອັນນີ້ມັນເປັນແບບວິຖີຊີວິດຢ່າງໜຶ່ງນະ ເອົາສັດເປັນອາຫານ ເຂົ້ານ້ຳຊຳປາຫຍັງກໍໃຊ້ຊີວິດຫາຢູ່ຫາກິນຢູ່ພີ້ເລີຍ ເຮັດໄຮ່ກໍແຖວລຸ່ມພຸ້ນແຫຼະ ໄຮ່ຂອງເພິ່ນ. ເຄື່ອງໃນກັບໜັງ ຊອຍເຄື່ອງໃນກັບໜັງ. ອັນນີ້ແມ່ນຜັກເຮົາ ມາຮອບນີ້ຜັກກະຫຼາຍຢ່າງແດ່ ເພາະວ່າກຽມຫັ້ນນະ ຄືກຽມນະ ທີ່ຈິງກໍຢາກມາຫຼາຍມື້ແລ້ວເດ້ ເປັນອາທິດແລ້ວ ເນື່ອງຈາກຝົນຕົກ ແລ້ວກະມັນຍາກ. ແຕ່ທີມງານເຮົານັ້ນມີສອງຄົນທີ່ວ່ານັດກັນແລ້ວ ແລ້ວເພິ່ນບໍ່ມາ ໂທຫາເພິ່ນບໍ່ໄດ້. ປາກີ່ອັນລະນານລະ ປາລະນານ ປານົມບໍ່ຊອບ ເຍອະໆ ໄດ້ເລີຍ ໄດ້ຢູ່ ໄດ້ລະ ໄວ ຍາວໝົດ ຄູຕົກແບບນີ້ ທີນີ້ກະປາເນາະ ໝົດ ກໍໂນຕັດຕົວນີ້ບໍ່ ຄັນທີນີ້ກະປາເນາະ ປາ ເອົາ ໃຜບໍ່ມານເຮັດເດີ ຂ້ອຍມານແລ້ວໄດ໋. ຫາໃຫຍ່ໆໂລດ. ຮອບນີ້ນີ້ຂ້ອຍບໍ່ຈັດ ບໍ່ເມືອນະ ຂ້ອຍບໍ່ຈັດນີ້. ກຳລັງຜັກຫຼາເຮັດສຸກຮຽບຮ້ອຍແລ້ວ. ອັນພວກໜັງກັບເຄື່ອງໃນແມ່ນຕົ້ມຈົນສຸກ ແລ້ວກະພວກຊີ້ນກະດູກແມ່ນເຮົາປີ້ງ. ຈົນສຸກຄືກັນ ແລ້ວກໍຜັກ. ດົນໆໄດ້ກິນເທື່ອພີ່ນ້ອງ ລາບແບບນີ້ນະ ໂອ້ ຫາຍາກ. ເດືອນເນີຍຕົວນ້ຳໜັກ ຕົວນ້ຳໜັກເລີຍນະ ເຮົາຈະເບິ່ງອີກຢ່າງ. ຍາກໄມ່ໄດ້ກິນລາບຮອກບໍ່ລະ? ຄັ້ງແລກເລີຍທີ່ບໍ່ຮຽງໄດ້ນົກຍາງ ຍົກຍິງເລີຍເດ້ ຕອນຂີ່ເຮືອນະ ມັນນົກຍາງຍາມນີ້. ແມ່ນ ແລງມື້ນີ້ກໍຕ້ອງຂອບໃຈທີມງານນ້ອງຊາຍນີ້ ກິນນຳເພິ່ນ ອາໄສເພິ່ນແຫຼະມື້ນີ້. ກິນຂີ້ກະເດືອນ ກິນຂີ້ກະເດືອນບຳລຸງເລືອດ. ມື້ອື່ນນີ້ຄັນເພິ່ນບໍ່ໃຫ້ກໍບໍ່ຮ້າຍດອກມື້ອື່ນນີ້ ຫາເອງມື້ອື່ນ ແຕ່ວ່າມື້ນີ້ມາຮອດຄ່ຳແລ້ວກໍກິນນຳເພິ່ນ ຕ້ອງຂອບໃຈເພິ່ນຫຼາຍໆເດີ. ສົມມາເປັນນາຍພານອີ່ຫຼີ. ຈັກປີແລ້ວອາຍຸເຈົ້າຕອນນີ້? 25. 25 ປີ. ໂອ້ ຍັງເອາະໆຢູ່. ເອົາບໍ່ ຜູ້ສາວຕິດຕໍ່ໃຫ້ນີ້? ບໍ່ ບໍ່ ບໍ່ວົນ. ບໍ່ວົນບໍ່? ຫາເງິນກ່ອນເນາະ. ອັນປີນີ້ໄດ້ໝູ່ໄດ້ພານຈັກໂຕແລ້ວ? ຫາກະສາມສີ່ໂຕ. ອໍ ໄດ້ທຸກປີບໍ່? ໂອ້ຍ ບໍ່ຂາດແລ້ວປີນີ້ນະ. ເຈົ້າເຂົ້າປ່າຢູ່ພີ້ນະ ແຕ່ອາຍຸເຈົ້າຈັກປີ? ແຕ່ຈັກປີແລ້ວເຈົ້າຂຶ້ນມາພີ້ນະ? ອາຍຸ 9 ປີ. ແຕ່ 9 ປີ. ອໍ ຈົນຮອດ 25 10 ປາຍປີເພິ່ນຂຶ້ນນີ້ ກໍແມ່ນສ່ຳນ້ອງເພິ່ນນີ້ແຫຼະ. ອາຍຸ 3 ປີ. ເຢີ ເກັ່ງອີ່ຫຼີເດ້. ນ້ອຍຍັງເກັ່ງອີ່ຫຼີພີ່ນ້ອງ ສ່ຳພິມແຫຼະ ອາຍຸ 10 ປີ. ຢູ່ໄດ້ຂີ້ຫູດພ້ອມ. ໄປລວມກັນເຈັດນີ້ເຈົ້າ ໂຕໜ້າເລີຍ. ໃສ່ລະບໍ່ບີ? ມັນຂົມເລີຍນະ ຂົມເລີຍ. ຄືມັກຂົມກວ່ານັ້ນບໍ່? ມັກຂົມກວ່າອີກ. ມື້ນີ້ກິນຝີມືສ່ຽວ ຝີມື ບໍ່ແມ່ນຝີມືເຈົ້າຖິ່ນນະ. ເຕັມໝໍ້. ເຮັດສົມໜ້າຕາເດີ. ເບິ່ງເຜັດຊິບໍ່ເຜັດ. ຊີມເບິ່ງເນາະ. ນີ້ ໃສ່ເດີ ຮຽບຮ້ອຍແລ້ວນີ້. ຝີມືສົມບັດ ຊື່ເຕັມສົມບັດ ເອີ້ນບັດກໍໄດ້. ຍັງໂສດຍັງຊິງ ລອງຊີມເບິ່ງນີ້. ຂົມອຳລຳເລີຍພີ່ນ້ອງ. ເຈົ້າເຮັດຫຍັງນະ? ຫາກິນຍາກເດ້. ຊີມແລ້ວກິນ. ຂົມ ຄັບ ນ້ຳຊຸບ. ຈ້າ ຈ້າ ຈ້າ. ມາເດີພີ່ນ້ອງ ເວົ້າເລື່ອງກິນບໍ່ພຽງກິນກ່ອນໂລດ ມາເດີ. ເຈັດຄົນເດ້ມື້ນີ້. ມາ ມາ ມາກິນເຂົ້າ. ລັກແຕງໜ້ອຍນີ້. ດົນແລ້ວບໍ່ກິນນຳບໍ່ເລາະ. ບໍ່ເຫຼືອ. ກິນ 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 ກິນ. ມາເດີ ກິນເຂົ້າເດີ. ກິນ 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 ກິນ. ສາມເມນູ. ບໍ່ຫຼາຍກິນບໍ່ແຊບ ນ້ອງເອີຍ. ເອີ ວ່າຊິເອົາແຕ່ລືມເລີຍ. ເອີຍ ບໍ່ເລາະ ບໍ່ພັງບໍ່ ມາກິນນົກ. ບໍ່ໄດ້ລູກ ໄດ້ກິນກະຮອກກັບໄອ້ຫຽມນະ. ເອົາກິນນະທ່ານ. ສາມແມ່ນ້ອງ ສາມແມ່ນ້ອງໝູ່ຫ່ວງ. ນຶກວົງມາຄືເຮັດໃຫ້ມັນຕາຍດຽວ. ມານບວມຄອຍ. ເຈົ້າຊິບອກຕາກະທຳງານນຳແມ່ມາ ມາຮອດລະມານແລ້ວເນາະ. ມາ ມາ. ບໍ່ໄດ້ກິນເຂົ້າຫຼ້າ. ຄັນບໍ່ໄດ້ພໍ້ໃຜກັນ ຈະໄດ້ກິນແຕ່ນົກຍ່າງຫັ້ນແຫຼະມື້ນີ້. ອ້າວ ເຮົາຍ່າງໝົດມື້ເລີຍ. ເວົ້າເລາະກັນກິນເຂົ້າບໍ່ປາກບໍ່ເວົ້າເລີຍ. ໂອ້ ນ້ອງໝໍ້ບໍ່? ເພື່ອ ເພື່ອ ເພື່ອ. ໜ້າຕ່າງເລີຍເຈີ ກິນເຂົ້າແລ້ວ ແລ້ວກໍໄປຫາການແລ້ວບັດນີ້. ຂໍເວລາກິນເຂົ້າກ່ອນພີ່ນ້ອງ ຢາກແຮງ. ກິນເຂົ້າສອງເທື່ອມື້ນີ້ ເທື່ອທີສອງ. ຕອນນີ້ພາກັນກິນເຂົ້າແລ້ວ ແລ້ວກະ 8 ໂມງປາຍ ຫາການກັບສ່ຽວສອງຄົນ. ສ່ວນທີມງານເຮົາກະຊິແບ່ງກັນຫາການຄືກັນ ເພາະວ່າແຕ່ລະຄົນກະບໍ່ໄດ້ໄປລັດແຫຼ ມາຮອດຄ່ຳພໍດີນະ. ອັນນີ້ຄືທາງເຮົາມາ ຊິໄປເສັ້ນນີ້. ເລນາລາວວ່າໝູຫຼາຍຢູ່ພີ້. ຮອຍຊ້ຳກັບຮອຍງົວເດ້. ລົງທ່ຽວໄປທ່ຽວມາ ທ່ຽວໄປທ່ຽວມາແຖວນີ້ນະ. ໂອ້ ຊ່າງມັນໃນຄອກເລີຍພີ່ນ້ອງ ໂຕເກົ່າໂຕໃໝ່. ນີ້ ຜ່ານດົງນຳ. ໂອ້ ເນື້ອຫຼາຍທີ່ສຸດ. ຜ່ານດົງບໍ່ເລີດ ລູກໝູປ່າ ແຫຼມໆ. ນອນຄັກແທ້ ກະປ້ອມ. ໂອ້ຍ ພີ່ນ້ອງເອີຍ ຂາດຊິບໍ່ໄດ້ ພາກັນຍ່າງກັບສ່ຽວ ຍ່າງຂາກັບ ລົມກັນ. ໝູແຕກຕື່ນຫຼາຍໆໂຕ ປະມານເຈັດແປດໂຕນີ້ແຫຼະ ແຕກໄປເລີຍ. ໄປລັດທາງໜ້າ ແລ້ວມັນກະຖອຍກັບຫຼັງ ເພາະວ່າທາງນີ້ມັນກະຢ້ານແຫວນີ້ ແຫວທີມງານທີ່ກິນເຂົ້ານຳກັນມື້ນີ້ ເຂົາເຈົ້າເຮັດໄວ້. ມັນບໍ່ກ້າຂ້າມທາງ ມັນອອກທາງແລ້ວມັນກະດັກຢູ່ເທົ່ານັ້ນເລີຍ ຈຶ່ງຢູ່ເທົ່ານັ້ນເລີຍ ແຫວເຂົາເຈົ້າ ກົງແຫວ. ມັນບໍ່ກ້າຂ້າມທາງນີ້ ທາງເສັ້ນຕົວນີ້ ບໍ່ກ້າຂ້າມທາງນີ້ ມັນລີ້ຢູ່ທາງນີ້ແຫຼະ. ກຳລັງຊິອອກທາງນະ ຄິດວ່າບໍ່ມີສັດແລ້ວນະ ກໍເລີຍພາກັນລົມ ແລ່ນແຕກຕື່ນໝົດເລີຍ. ບາດໜຶ່ງພັດຖອຍກັບມາບັດ ໂອ້ ງູຂຽວ ໂອ້ ປະມານຈັກໂຕຊຽວ? ປະມານເຈັດແປດໂຕ. ເຫັນບໍ່ມັນຍ່າງ? ເຫັນບ່ອນຕ່ຳຕົ້ນໄມ້ນະ? ເຫັນ ເຫັນ ເຫັນຢູ່ປ່າ. ແບບຊີ້ແຫຼະພີ່ນ້ອງ ນາຍພານນ້ອຍນີ້ ຈົນແບບວ່າພາກັນຍ່າງ ແລ້ວກະປະມານຫວ່າງ 5 ແມັດນີ້ນະ ມັນແຕກຕື່ນ ເຈົ້າ ເຮົາຕົກໃຈມັນ ບໍ່ແມ່ນມັນຕົກໃຈເຮົານະ. ເຮົາຕົກໃຈໝູ ບໍ່ແມ່ນໝູຕົກໃຈເຮົາ. ແລ້ວກະທາງພຸ້ນ ທາງໜອງ ທາງພຸ້ນຫຼາຍແຮງເລີຍ ທັງຮອຍໝູຮອຍພານ ແລະ ມື້ອື່ນເຊົ້າໄປໃໝ່. ທີນີ້ວ່າຊິນອນພຸ້ນເລີຍ ເພາະວ່າມັນໄກອີ່ຫຼີເດ້. ຍ່າງແຕ່ແຄມນະ 8 ໂມງປາຍ ໄປຮອດພຸ້ນນະ ເກືອບ 10 ໂມງ. ຕອນນີ້ຖອຍກັບໄປຫາທີມງານ ແລ້ວກະຫານອນພັກຜ່ອນພຸ້ນແຫຼະ. ບໍ່ມາພີ່ນ້ອງ ເສຍດາຍນີ້. ມັນບໍ່ຄົບໝາກກະບົກນີ້ ແລ້ວກໍລົມແຮງເດ້ ລົມຢູ່ເທິງນະ ລົມປ່ຽນທິດເລີຍ. ໂອ້ ທາງນີ້ພາກັນຫຼັບພາກັນນອນແລ້ວບັດນີ້. ຈັກໂມງລະ? ໂອ້ 10 ໂມງ 33 ນາທີ. ພໍໝູປ່າບໍ່ເດືອນເລີຍ? ພາກັນລົມກັນຂາກັບນີ້ ຕົກໃຈໝູປ່າເປັນຝູງເຈັດແປດໂຕພຸ້ນ ປະມານ 4-5 ແມັດນີ້. ນີ້ນະ ອັນນີ້ໂລດນີ້ ເຫັນບໍ່ ບໍ່ເລາະບ່ອນນັ້ນ ກົກອັນກະເດົາປ່າ ເຫັນບໍ່? ບໍ່ໄດ້ເອົາເບີບໍ່? ຮະ? ບໍ່ໄດ້ເອົາໄວ້ເບີໝູປ່ານະ. ເອົາໄວ້ຢູ່ ມື້ອື່ນເຊົ້າ ເຮົາໄປລັດ ຢູ່ໜອງ ໜອງບ່ອນນັ້ນນະ ພັນເກັບເຂົາໄດ້ຫວ່າງນີ້ນີ້. ໂອ້ ຫຼາຍແຮງອີ່ຫຼີ ທັງໝູປ່າທັງພານນີ້ຫັ້ນ ສອງຈຸໝູນີ້ນະ. ກັບໄປກັບມາເທົ່ານັ້ນ. ອັນນີ້ໝູນັ້ນ ເຮົາຍ່າງນະ ມັນປົບທາງໜ້າ ພໍດີຂ້ອຍລັດທາງໜ້ານະ ມັນກັບຫາທາງບັດ ກັບມາທາງເກົ່າ ເທົ່ານັ້ນແຫຼະ ເຈັດແປດໂຕ ຕຳຕົ້ນໄມ້ເນາະ. ເຫັນມາຍັງບໍ່ເຫັນ ບໍ່ແນມຕາເລີຍ ບໍ່ໄດ້ໄຟສາຍຕາມັນນະ. ເສຍດາຍ ຄັນເອົາເບີໄວ້ໂທຫາໝູປ່າໄດ້ຍິນເລີຍ. ເອົາໄວ້ຢູ່ເບີມັນນະ ແຕ່ວ່າບໍ່ມີສັນຍານໂທຫາເຂົາ. ເບົາຫຍັງ ເບົາຫຍັງ ແຕ່ບໍ່ຫຼັບເລີຍ. ເສຍດາຍ ເສຍດາຍ ມື້ເຊົ້າເດີ ຂ້ອຍຊິຈັດການ ແຖວໜອງນັ້ນເລາະເອີຍ ແຖວໜອງນັ້ນ ທັງໝູທັງພານ ໝຸນອຸຍປຸຍເລີຍ ຊ່ຳກັບໃນຄອກງົວຄອກຄວາຍ. ໂຕໃໝ່ໂຕເກົ່າ ໂຕໃໝ່ໂຕເກົ່າ ໂຕໃຫຍ່ໂຕນ້ອຍ. ຕອນເຊົ້າກ່ອນ ມັນບໍ່ໄດ້ໄຟສາຍນະສ່ຽວ. ຄັນບໍ່ຈັດການບໍ່ນີ້ກໍລົມແນ່ນະ ຍ່າງກັນລົມ ຄິດວ່າມັນຊິບໍ່ອອກທາງ ເພາະວ່າຂ້າງນີ້ນັ້ນແຮວເຂົານີ້ ທາງນີ້ນີ້ ມັນບໍ່ກ້າອອກເດ້. ຄັນມັນຂ້າມທາງ ມັນກໍຖືກແຮວເຂົາໄປເລີຍ. ບໍ່ລະ ເປັນຫຍັງເຈົ້າມັດໄວ້ຂ້ອຍ? ໂອ້ ພີ່ນ້ອງເອີຍ ບໍ່ມານ ຫາອາບນ້ຳອາບໃນກ່ອນບັດນີ້ ມີແຕ່ທາກເຕັມໂຕ. ເຈີຂາກັບ ເຈີຂາໄປນີ້ຮຽບຮ້ອຍ. ອັນນີ້ພາກັນເວົ້າລົມກັນ ໂອ້ ບໍ່ແມ່ນໝູຕົກໃຈຄົນ ຄົນຕົກໃຈໝູ ໝູແລ່ນໃສ່ນະ ເປັນຝູງ. ໂອ້ ໃໝ່ໆເລີຍ ມັນຢຽບນີ້ຍັງປຽກເບິດ ຢາງມັນຍັງຕິດຢາງນະ. ພີ່ນ້ອງເອີຍ ເອົ້າ ມື້ອື່ນເຊົ້າລໍລຸ້ນ ພີ່ນ້ອງເອີຍ ຄິດວ່າມື້ອື່ນເຊົ້ານີ້ ຕ້ອງມີຜູ້ໃດຜູ້ໜຶ່ງແຫຼະໄດ້ຍິງແນ່ນອນ. ຫຼາຍອີ່ຫຼີ ຍອມຮັບວ່າຫຼາຍອີ່ຫຼີ ໝູປ່າເທື່ອນີ້ນະ. ກໍຄືນນີ້ກໍຂໍນອນພັກຜ່ອນກ່ອນ. ພຸ້ນ ເພິ່ນກໍບໍ່ຫຼາຍ ເພິ່ນຮ້າຍຢູ່ເນາະ ເພິ່ນຢາກຫຼັບແຫຼະ. ເອົາໄປກ່ອນພີ່ນ້ອງ ບາຍ.